ຄົນ. ປາດ ຜູ້ຈົບຜູ້ງາມມື້ນີ້ທຸກຄົນເອີຍເນາະ. ອັນນີ້ກໍມາເປັນຄັ້ງແລກ ມີແຕ່ວ່າຊິຂໍ ມາຊື້ປູນາ ສາວປູນາ. ແມ່ນ. ປັດຈຸບັນອາຍຸຈັກປີ? ປັດຈຸບັນອາຍຸ 24 ຊິເຂົ້າ 25. ເປັນສາວຂຶ້ນໃໝ່ບໍ? ໂດຍ. ຜ່ານມານີ້ຄືແບບວ່າເຄີຍສ້າງຄອບຄົວບໍ່ ຫຼືວ່າຍັງບໍ່ເຄີຍ? ເຄີຍຂໍກັນ ແຕ່ວ່າຍັງບໍ່ໄດ້ແຕ່ງ ແລ້ວກະເລີກກັນຊິເຂົ້າ 2 ປີແລ້ວ. ເອົາ ຂໍແຕ່ບໍ່ໄດ້ແຕ່ງ. ແມ່ນ. ແຕ່ວ່າໄດ້ຢູ່ແບບ ຢູ່ນຳກັນດົນຢູ່ບໍ່? ໄດ້ຢູ່ນຳກັນປະມານບໍ່ຮອດປີຫັ້ນນະ ເພາະວ່າເພິ່ນເປັນທະຫານ ແລ້ວເພິ່ນໄປຮຽນ ແລ້ວເຮົາກະ ເຮົາຊິຫາເງິນມາເຮັດເຮືອນຫັ້ນນະ. ເພາະວ່າເຮົາຕັ້ງເສົາຢູ່ ແລ້ວກະເລີຍມັນຫ່າງກັນເນາະ ເຂົາກະຫຼິ້ນແດ່ຈັ່ງຊີ້ນະ ກະເລີຍແຍກຍ້າຍກັນ. ຄືຄວາມໝາຍວ່າເຈົ້ານະ ບໍ່ໄດ້ມີອາຊີບການງານ ແຕ່ວ່າ ບໍ່ ແຟນເຈົ້ານະມີອາຊີບ. ແມ່ນ. ກໍເລີຍໄດ້ແຍກກັນ. ແມ່ນ. ເຈົ້ານະໄປຫາເງິນ ເພິ່ນນະຢູ່ບ້ານ. ແມ່ນ. ເພາະວ່າເພິ່ນຮຽນເດ້ ແລ້ວບັດນີ້ເຮົາຊິເຮັດເຮືອນເນາະ ເຮົາຕັ້ງເສົາຢູ່ເລີຍ ອັນ ມັນບໍ່ມີເງິນເນາະ ຈັກຊິຫາຫຍັງ. ແຕ່ກີ້ເຮົາພັດຂາຍເຄື່ອງຢູ່ບ້ານ ພັດພໍໄດ້ຂາຍຢູ່ ດຽວນີ້ຕະຫຼາດເພິ່ນກະ ເພິ່ນເຮັດເປັນຂອງຈີນເບິດແລ້ວຫັ້ນນະ ກໍເລີຍບໍ່ມີໝ່ອງຂາຍ ເຮົາກໍເລີຍໄປຫາຢູ່ໄທ. ເງິນເດືອນນັ້ນແຟນໄດ້ສະບໍ່ພໍກິນບໍ່? ເງິນເດືອນລ້ານປາຍ ຂອງຄຸມື້ນີ້ມັນກໍແພງເນາະ. ບັດທີນີ້ບັດຊິເຮັດເຮືອນແດ່. ແມ່ນ. ຈັກໂຮມຈັກປີແລ້ວຈັ່ງຊິໄດ້ເນາະ ກໍເລີຍຕັດສິນໃຈໄປໄທກ່ອນ. ແມ່ນ ຫາຢູ່ບ້ານມັນກໍພໍແຕ່ໄດ້ກິນຫັ້ນນະ ມັນບໍ່ພໍຊິໄດ້ເກັບຈັ່ງຊີ້ນະ. ແລ້ວກໍເລີຍ ເຮົາກໍເລີຍບອກເພິ່ນວ່າ ອັນ ເຮົາຊິໄປຫາຊາມເພິ່ນຮຽນຈົບ ແລ້ວກໍຊິມາຄ້າຂາຍຢູ່ບ້ານນະ. ໂດຍ. ກໍຄົນມັນຫ່າງກັນເນາະ ມັນກໍໃຈເພິ່ນກໍຊິປ່ຽນແດ່ຫັ້ນລະ ແລ້ວກໍເລີຍຕັດສິນໃຈວ່າ ຄັນມັນເປັນແນວນີ້ກໍຢ່າຊະ ເຮົາກໍຊິຫາເງິນເຮັດເຮືອນຫັ້ນນະ. ຈົບກັນນີ້ຈັກປີກໍເຈົ້າວ່າ? ຊິ 2 ປີແຫຼະ. ຄືຈົບກັນນີ້ກໍຈົບກັນໂດຍດີແລ້ວບໍ່ ຫຼືວ່າຍັງຄ້າງໆຄາໆ? ແມ່ນ ຈົບກັນໂດຍດີແລ້ວ. ຕອນທີ່ວ່າຂໍຫຍັງກັນກໍຄືເຊັນ ມີການເຊັນອີ່ຫຍັງຈັບເຈືອ? ແມ່ນ ມີການເຊັນ. ແຕ່ຕອນນີ້ກໍຈີກຮຽບຮ້ອຍບໍ່? ແມ່ນ. ເພິ່ນກໍຍອມບໍ່ ແບບວ່າເຮົາຢາກເລີກຢາກຫຍັງລະ ຫຼືວ່າເພິ່ນຢາກໄປເອງ? ເພິ່ນກໍຍອມ ເຮົາຫາຢາກໄປ ແລ້ວເພິ່ນກໍບໍ່ຢາກໃຫ້ໄປເນາະຕອນແລກ ແລ້ວກໍພໍຢູ່ດົນໆ ກໍຫ່າງໆກັນຈັ່ງຊີ້ນະ ເຮົາກໍບອກວ່າເຮົາຊິມາ ເພາະວ່າເພິ່ນກໍຍັງຮຽນຢູ່ເນາະ. ກໍເລີຍວ່າ ໃຫ້ເຮົາໄປກ່ອນຊະ ແລ້ວກະເຮົາຊິມາຫາ ຄັນເພິ່ນຮຽນຈົບແລ້ວກະຊິມາຄ້າຂາຍຢູ່ບ້ານ ກະຢູ່ນຳກັນຈັ່ງຊີ້ນະເອື້ອຍ. ໂດຍ ໄດ້ເທົ່າໃດກະເອົາ ແຕ່ວ່າມັນກະປ່ຽນໄປແຫຼະເນາະ ຄົນບໍ່ໄດ້ຢູ່ນຳກັນ. ແລ້ວເພິ່ນກະເປັນຄົນຢາກປະເອງຫັ້ນແຫຼະ. ແລະເຈົ້າກໍໂອເຄທີ່ວ່າເພິ່ນເປັນປະມານນັ້ນ? ແມ່ນ. ທຳໃຈໄດ້ຢູ່ບໍ່ລະຕອນທຳອິດ? ຕອນທຳອິດກໍທຳໃຈບໍ່ໄດ້ແຫຼະ ເຮົາວ່າເຮົາຊິມາຢູ່ພີ້ແລ້ວ ແຕ່ບັດນີ້ເລີຍ ເພິ່ນກໍ ໃຈເພິ່ນກໍຄືຊິປ່ຽນໄປແລ້ວແຫຼະ ແລ້ວກໍເລີຍຕັດສິນໃຈວ່າ ກໍຢ່າຊະ ຈັ່ງໃດເຮົາກໍຢ້ານເຮືອນບໍ່ແລ້ວແດ່ ແລ້ວກໍເລີຍຕັດສິນໃຈຢ່າ ແລ້ວກໍຕັ້ງໃຈຊິເຮັດເຮືອນ. ໝັ້ນບໍ່ມີມື້ແຕ່ງເນາະ ຄືເຂົາວ່າ ຫາກມັນກໍບໍ່ດົນໃດ ແບບປີໜຶ່ງເນາະ. ແມ່ນ. ຢູ່ນຳກັນແຄ່ປີດຽວ. ຢູ່ນຳກັນປີດຽວ. ປີດຽວກັບປີບໍ່ໄດ້ເຕັມສ່ຳນະ ຢູ່ປະມານ 6-7 ເດືອນນີ້ແຫຼະ. ແຕ່ວ່າຕອນນີ້ໄດ້ສາໂສດບໍ? ແມ່ນ ເຮົາໂສດ. ໂສດແບບບໍ່ມີໃຜເລີຍ? ບໍ່ມີ. ປາດໂທ້ ເຮົາໄປຝັ່ງໄທ ເຮົາໄປເຮັດງານຫຍັງຊະ? ເຮົາເຮັດງານຂາຍເສື້ອຜ້າ. ມັນຊົງແບບ ຊົງຊິມີຜູ້ບ່າວມາຢອກມາໃຍແທ້. ເຮັດແຕ່ງານເອື້ອຍ ເຮົາຢູ່ໃນເຮືອນເຂົາໃດ໋. ໂອ້ ເຮົາຢູ່ໃນເຮືອນເຂົາ ແບບວ່າຢູ່ກິນນຳຈັ່ງຊີ້ນະ. ອ້າວ ເຮັດງານຂາຍເຄື່ອງ ແລ້ວກະຕອນແລງມາກະເຮັດງານບ້ານໃຫ້ເພິ່ນ. ເຮັດງານບ້ານ ແລ້ວກະນອນພັກຢູ່ນຳເພິ່ນ. ຄືເພິ່ນນັ້ນມີຮ້ານຂາຍເສື້ອຜ້າພ້ອມ? ແມ່ນ. ແລ້ວກະເມືອແບບຍາມຄ່ຳຍາມຫຍັງກະຕ້ອງເມືອເຮັດງານບ້ານອີກ? ແມ່ນ. ເງິນເດືອນຫຼາຍສະແດງວ່າ? ເງິນເດືອນ 10,000 ປາຍ ເງິນເດືອນ 12,000. ອໍ ຄືເຮັດງານແບບວ່າຄວບຄູ່ກັນເລີຍຫັ້ນນະເນາະ. ແມ່ນ. ຊົງຊິໄດ້ເງິນຫຼາຍຫັ້ນນະ. ບໍ່ ອາໄສວ່າຢູ່ນຳເພິ່ນຫັ້ນນະ ແລ້ວເພິ່ນກໍໃຫ້ເຮັດງານບ້ານໃຫ້ ເຮັດໄດ້ ເພາະວ່າຢູ່ກິນນຳເພິ່ນນຳ ເຮົາກໍໄດ້ເກັບເງິນເດືອນເຕັມຈັ່ງຊີ້ນະ. ກິນຢູ່ນຳເພິ່ນເນາະ ມັນກໍຊິດີຢູ່ຫວ່າງນີ້. ແມ່ນ ກໍມີແຕ່ຄັນເຮົາຢາກຊື້ຫຍັງຂອງຈຳເປັນທີ່ເຮົາຢາກໃຊ້ຈັ່ງຊີ້ ເຮົາຈັ່ງໄດ້ຊື້. ໂດຍ ແລະອັນນີ້ຫາມາແບບພັກຜ່ອນບໍ່ ຫຼືວ່າມາເລີຍ? ເຮົາມາແບບພັກຜ່ອນນຳ ແລ້ວກະຈັກຊິໄດ້ໄປມື້ໃດ ເພາະວ່າພໍ່ເຮົາກໍບໍ່ສະບາຍນະ ແມ່ເຮົາບໍ່ມີຄົນຊ່ອຍ. ແຕ່ວ່າລາມາຊື່ໆເນາະ ເຮົາຍັງບໍ່ໄດ້ເວົ້າແບບຈະອອກ ຫຼືອີ່ຫຍັງ. ແມ່ນ. ພໍ່ເພິ່ນບໍ່ສະບາຍ ເປັນຫຍັງຫັ້ນນະ? ລາວເປັນເກົາຫັ້ນນະ ເກົາລົງຂໍ້ ແຕ່ລາວຍ່າງບໍ່ຄ່ອຍໄດ້. ກໍເລີຍຕ້ອງໄດ້ມາເບິ່ງເພິ່ນເນາະ. ເພາະວ່າອີ່ແມ່ລາວກໍຍາກງົວຍາກອີ່ຫຍັງຈັ່ງຊີ້ນະ ເພິ່ນເຈົ້າຊິເບິ່ງພໍ່ນຳ. ຕັ້ງແຕ່ແບບວ່າເລີກລາກັບຄົນເກົ່າໄປນີ້ ກໍຄືບໍ່ມີໃຜເຂົ້າມາເລີຍ? ແມ່ນ ເຮົາກໍບໍ່ໄດ້ລົງເລີຍ ເພາະວ່າເຮົາກໍເຮັດແຕ່ວຽກ ບໍ່ໄດ້ອອກໄປໃສເນາະ ຢູ່ແຕ່ບ້ານເພິ່ນ. ດຳເທື່ອ ຄັນຊິອອກໄປຫາໝູ່ກໍດຳເທື່ອຈັ່ງຊີ້ນະ. ໂດຍ ເພິ່ນບໍ່ໃຫ້ອອກບໍ່ ຫຼືວ່າເຮົາແບບເມື່ອຍ? ອອກໄດ້ ແຕ່ວ່າເຮົາເຮັດວຽກເຮົາກໍເມື່ອຍ ບໍ່ຈັກຂາຍເຄື່ອງ ບໍ່ຈັກເຮັດແບບຖູບ້ານຖູອີ່ຫຍັງຈັ່ງຊີ້ນະເອື້ອຍ ກວ່າຊິໄດ້ນອນກໍຈົນວ່າ ກວ່າຊິແລ້ວວຽກກໍຈົນ 8 9 ໂມງກາງຄືນ. ບໍ່ມີອັນກະຈິກກະໃຈໄປຫຼິ້ນແລ້ວເນາະ. ແມ່ນ. ມີມື້ພັກມື້ຜ່ອນຈັກເທື່ອບໍ່? ບໍ່ມີເອື້ອຍ ມີແຕ່ຄັນຄົນຈີນເນາະ ຄັນວັນອາທິດຈັ່ງຊີ້ນະ ເພິ່ນກໍຊິເລີກເຄິ່ງມື້. ໂດຍ. ເປີດເຄິ່ງມື້. ໄດ້ພັກແຕ່ເທົ່ານັ້ນ. ແມ່ນ ໄດ້ພັກ. ໂດຍ ແລະມື້ນີ້ນີ້ຄືແບບວ່າພ້ອມທີ່ຈະເປີດໃຈແລ້ວເນາະ. ແມ່ນ. ພ້ອມທີ່ຈະຫາແບບຄົນໃໝ່ເຂົ້າມາແລ້ວ. ໂດຍ. ເອົາຕົງໆ ແບບວ່າມີສະເປັກຢູ່ບໍ່? ຢາກໄດ້ຜູ້ຊາຍແບບໃດ? ເຮົາບໍ່ມີສະເປັກ ແຕ່ວ່າເຮົາບໍ່ຈັກ ແຕ່ກີ້ຫາຍອມຮັບຢູ່ວ່າມັກໄວລຸ້ນ ແຕ່ດຽວນີ້ເຮົາບໍ່ມັກໄວລຸ້ນ ເພາະວ່າເຮົາມັກຄົນທີ່ອາຍຸຫຼາຍກວ່າ ເພິ່ນເປັນຜູ້ໃຫຍ່ນະເອື້ອຍ. ຄວາມຄິດເພິ່ນເປັນຜູ້ໃຫຍ່. ຄວາມຄິດເຮົານີ້ປ່ຽນແລ້ວຕອນນີ້. ແມ່ນ. ເມື່ອກ່ອນນີ້ມັກແບບໄວລຸ້ນແບບ ແມ່ນ ມັກແບບລຸ້ນດຽວກັນ ຊັ້ນຈັ່ງຊີ້ນະ. ແຕ່ດຽວນີ້ບໍ່ແລ້ວ ຄວາມຄິດເຮົາມັນບໍ່ຄືກັນເນາະ. ມັນຕ່າງກັນ ຄັນເພິ່ນເປັນຜູ້ໃຫຍ່ ເພິ່ນກໍຊິມີວຸດທິພາວະກວ່າເຮົາຫັ້ນນະ. ກໍເລີຍວ່າຢາກລອງແບບຄົບກັບຄົນທີ່ວ່າອາຍຸຫຼາຍກວ່າບໍ່? ແມ່ນ. ປະມານຈັກປີຂຶ້ນໄປຄິດວ່າ? 30 ກວ່າຈົນຮອດ 50 60 ກໍໄດ້. ຮັບໄດ້ເນາະ. ໂດຍ. ແຕ່ວ່າຍັງບໍ່ເຄີຍຄົບກັບລຸ້ນໃຫຍ່ຈັກເທື່ອບໍ່ ຕັ້ງແຕ່ເປັນສາວມາ? ໂດຍ ບໍ່ເຄີຍ. ກໍຊິເປັນຄັ້ງແລກເນາະໂຕນີ້ ຊິເປັນຄັ້ງແລກທີ່ວ່າຈະໄດ້ຄົບກັບຄົນແບບວ່າອາຍຸຫຼາຍ ລຸ້ນໃຫຍ່ກວ່າເຮົາ. ໂດຍ. ບໍ່ຕິບໍ່ ແບບວ່າຮູບຮ່າງໜ້າຕາເພິ່ນ? ບໍ່ ບໍ່ຕິເລີຍ ເພາະເຮົາກໍບໍ່ໄດ້ງາມ. ຢ້ານວ່າຢາກໄດ້ຄົນສູງຄົນຂາວອີ່ຫຍັງແບບຊີ້ບໍ່ມີເນາະ? ບໍ່ ໂດຍ. ມີແຕ່ວ່າເຂົ້າມາຄຸຍໄດ້. ໂດຍ. ແລະທາງເຈົ້ານີ້ແບບວ່າສູງເທົ່າໃດ? ສູງ 155. 155 ນີ້ແຫຼະ. ໂດຍ ພໍດີເນາະ. ມັກຜູ້ບ່າວທາງໃດເປັນພິເສດຢູ່ບໍ່? ຜູ້ບ່າວທາງໃດບໍ? ແມ່ນ ໄທ ລາວບໍ ຫຼືວ່າຢູ່ຕ່າງປະເທດ? ທາງໃດກໍໄດ້ເອື້ອຍ. ໄດ້ເບິດ? ແມ່ນ. ແນ່ໃຈບໍ? ໂດຍ. ໃກ້ໆກໍລົມໄດ້ເບິດອັນນີ້? ໄດ້ເບິດ. ຂໍແຕ່ວ່າຈິງໃຈ ລົມຈັ່ງໃດກໍມາຫາກັນໄດ້ນະ. ໂດຍ ມາຫາໄດ້ນີ້ ຄວາມໝາຍວ່າອະນຸຍາດໃຫ້ເພິ່ນມາຫາບໍ່ ຖ້າວ່າເພິ່ນຢາກມາຫາກະ? ອະນຸຍາດເພິ່ນມາ ຄັນເພິ່ນມາກໍແຮ່ງດີໃຈເລີຍເນາະ. ໂອ້ ດີໃຈເພິ່ນວ່າ ຖ້າສົມມຸດວ່າແບບໜຸ່ມໆເພິ່ນຢາກຕິດຕໍ່ຫາເຮົາ ແບບວ່າເພິ່ນສາມາດທັກມາໄດ້ທາງຊ່ອງທາງໃດ? ທາງລາຍເລີຍ. ທາງລາຍເນາະ. ໂດຍ. ທັກໄດ້ຕະຫຼອດບໍ່ ຫຼືວ່າເປັນຊ່ວງເປັນເວລາເວລາ? ໄດ້ຕະຫຼອດເລີຍ ເພາະວ່າຕອນນີ້ເຮົາກໍບໍ່ໄດ້ເຮັດວຽກເຮັດງານຫັ້ນນະ ຄັນຊິມີກໍມີແຕ່ວຽກເຮືອນ ແລ້ວກໍໄປສົ່ງແນວກິນໃຫ້ພໍ່ຢູ່ນາຈັ່ງຊີ້ນະ. ເບິດເທົ່ານັ້ນເນາະ. ໂດຍ. ກະວ່າແບບບໍ່ມີກຳນົດບໍ່? ແບບມາຢູ່ບ້ານຍັງບໍ່ມີກຳນົດບໍ່? ແມ່ນ ກໍຍັງຊິຊ່ອຍແມ່ກ່ອນ ເພາະວ່າພໍ່ເພິ່ນກໍຍ່າງບໍ່ຄ່ອຍໄດ້ປານໃດຫັ້ນນະ. ຂໍອະນຸຍາດຖາມ ແບບວ່າຢູ່ເຮືອນຢູ່ຊານມີແບບອ້າຍນ້ອງຫຼາຍບໍ່? ອ້າຍເອື້ອຍນ້ອງ ອັນທີ່ຢູ່ເຮືອນຫຼັງນີ້ຫະ? ແມ່ນ ທີ່ເປັນອ້າຍເອື້ອຍນ້ອງເຮົາເລີຍ ເກັ່ງຄີງເລີຍ. ມີອ້າຍເອື້ອຍນ້ອງສີ່ຄົນ. ເຈົ້າເປັນຄົນທີເທົ່າໃດ? ເຮົາເປັນຄົນກົກ ແມ່ເຮົາ ໂອ້ ແມ່ເຮົາມີອັນຜົວອີກຄົນໜຶ່ງ ແຕ່ວ່າເພິ່ນເປັນ ເອື້ອຍຄົນລະພໍ່ກັນຈັ່ງຊີ້ນະ ແຕ່ວ່າເຮົາຄົນກົກ. ຢາກງົງເລີຍເນາະ. ມີສີ່ຄົນ ແຕ່ວ່າບໍ່ໄດ້ແມ່ນແບບພໍ່ແມ່ດຽວກັນໝົດເລີຍ. ພໍ່ແມ່ດຽວກັນທັງສີ່ຄົນ. ເຮົາກັບນ້ອງເຮົາ ແລ້ວກະມີເອື້ອຍອີກສອງຄົນ ແຕ່ວ່າບໍ່ແມ່ນພໍ່ແມ່ດຽວກັນ ບໍ່ແມ່ນພໍ່ດຽວກັນ. ບໍ່ແມ່ນພໍ່ດຽວກັນ. ແມ່ນ ແຕ່ວ່າແມ່ດຽວກັນ. ແມ່ນ. ໂອ້ ປັດຈຸບັນເຖົ້າພໍ່ກັບເຖົ້າແມ່ເພິ່ນກໍແບບແຍກທາງກັນບໍ່? ປັດຈຸບັນຫາພໍ່ແມ່ຍັງຢູ່ນຳກັນຢູ່ ພໍ່ແມ່ເຮົາຫັ້ນນະ. ທີ່ວ່າພໍ່ແມ່ເຈົ້າເລີຍນີ້ນະ? ແມ່ນ ຢູ່ນຳກັນ. ອ້າຍເອື້ອຍນ້ອງກໍຢູ່ນຳກັນໝົດບໍ່? ນ້ອງເຮົາຫາສອງຄົນຫາຢູ່ໄທ. ຢູ່ໄທ. ຢູ່ໄທ ແລ້ວກໍມີອີກນ້ອງຜູ້ຊາຍ ແຕ່ວ່າເພິ່ນກໍໄປເຮັດວຽກແບບກໍ່ສ້າງອີ່ຫຍັງຈັ່ງຊີ້ນະ. ເພິ່ນກໍບໍ່ໄດ້ຢູ່ນຳພໍ່ນຳແມ່. ໂດຍ. ກໍບໍ່ມີໃຜຊ່ອຍແມ່ເຮົາເລີຍມາ. ສະຫຼຸບແລ້ວຢູ່ເຮືອນນີ້ກໍມີແຕ່ເຖົ້າພໍ່ກັບເຖົ້າແມ່ເພິ່ນ. ແມ່ນ. ເຈົ້າກໍເລີຍຕ້ອງແບບວ່າ ມາເບິ່ງເພິ່ນກ່ອນ ຈັກເລັກຈັກນ້ອຍເນາະ. ແມ່ນ ຍັງບໍ່ຮູ້ວ່າຊິໄດ້ໄປຕອນໃດ. ເປັນເອື້ອຍກົກໝູ່ທຸກຄົນ. 24 ປີ ສະແດງວ່ານ້ອງນີ້ກໍຊິປະມານ 10 ກວ່າປີເນາະ. ແມ່ນ 10 ກວ່າປີ. ຍັງບໍ່ມີໃຜສ້າງຄອບຄົວຈັກຄົນເລີຍ. ຍັງ. ໂດຍ ຄືທາງເຈົ້ານີ້ ຖ້າວ່າແບບເຈີຄົນທີ່ຖືກໃຈເນາະ ແບບໜຸ່ມໆເພິ່ນເຂົ້າມາຄຸຍ ແລ້ວເຮົາກໍຮູ້ສຶກວ່າມັກເພິ່ນ ເພິ່ນກໍມັກເຮົາຈັ່ງຊີ້ນະ ຄືພ້ອມແຕ່ງເລີຍບໍ່ ຫຼືວ່າແນວໃດ? ພ້ອມແຕ່ງກໍເບິ່ງກັນໄປກ່ອນເນາະ ວ່າເພິ່ນເປັນຈັ່ງໃດຈັ່ງຊີ້ນະ ກໍລົມກັນກ່ອນ. ຄັນຖາມວ່າພ້ອມແຕ່ງບໍ່ ເຮົາກໍພ້ອມ ເພາະວ່າກະດົນແລ້ວເນາະ. ກະດົນ ກະດົນແລ້ວເນາະ ທີ່ໂສດບໍ່? ກະວ່າຈະໃຊ້ເວລາດົນບໍ່ ເຮົາຈັ່ງຊິຮູ້ວ່ານິໄສໃຈຄໍເພິ່ນເປັນປະມານໃດ? ຄັນລົມກັນມັນກະບໍ່ດົນດອກເອື້ອຍ ຄົນສອງຄົນເນາະ ມັນກະຢູ່ທີ່ຄວາມເຂົ້າໃຈຈັ່ງຊີ້ນະ. ລົມເຂົ້າໃຈ ເຮົາກະໂອເຄແລ້ວ. ເລິກໆນີ້ມັກຜູ້ຊາຍທີ່ແບບວ່າໃຈດີໃຈເຢັນບໍ່ ຫຼືວ່າແບບມັກຄົນປະມານແບບໃດ ນິໄສເຂົານີ້ນະ? ແມ່ນ ມັກຄົນໃຈເຢັນ. ມັກແບບໃຫ້ເຂົາເຈົ້າຮັບຟັງຈັ່ງຊີ້ນະ. ຮັບຟັງແບບສາມາດເປັນທີ່ປຶກສາອີ່ຫຍັງໄດ້ປະມານນີ້ບໍ່? ແມ່ນ. ປົກກະຕິແລ້ວກໍເປັນຄົນມັກແບບເວົ້າຫຼາຍບໍ່ເຮົານີ້? ເວລາເຮົາເຈີຄົນແບບສະໜິດ ເຮົາມັກໂອ້ລົມມັກເວົ້າຢູ່ບໍ່? ໂດຍ. ຫຼືວ່າແບບອາຍ ແບບຖາມຄຳຕອບຄຳອີ່ຫຍັງປະມານນີ້ ເວລາແຊັດ ເວລາຫຍັງກັນ? ກໍເຮົາເປັນຄົນມັກລົມ ແລ້ວກໍແບບຫຍອກຫຼິ້ນຈັ່ງຊີ້ນະ. ເປັນຄົນແບບມັກຫຼິ້ນ. ມີການແບບຫຍອກ ມີການຫຍັງກັນ ແຊວກັນຢູ່. ໂດຍ. ອາລົມດີເດ້ນີ້ເນາະ. ໂດຍ ກໍປະມານນັ້ນຕິ ນິໄສໃຈຄໍຂອງອັນໜຸ່ມໆເພິ່ນ. ໂດຍ ຖ້າສົມມຸດວ່າເພິ່ນແບບເປັນຄົນທີ່ປະມານແບບມັກຫຼິ້ນມັກທ່ຽວຢູ່ ແຕ່ວ່າມັກເຮົາເດ້ຊະ ແບບກໍພໍຊິໃຫ້ໂອກາດເພິ່ນໄດ້ຢູ່ບໍ່? ກໍລົມໄດ້ ກໍເບິ່ງກ່ອນນັ້ນແຫຼະເນາະ ກໍລົມເບິ່ງກັນກ່ອນ. ຫຼືວ່າແບບໃນໃຈມັນກໍຕ້ອງອັນນັ້ນແຫຼະເນາະ ແບບ ຫຼືວ່າເຮົາບໍ່ຢາກໃຫ້ເພິ່ນກິນເລີຍບໍ່ ແບບ ເລື່ອງກິນກໍກິນໄດ້ ເລື່ອງທ່ຽວກໍທ່ຽວໄດ້ ແຕ່ວ່າກໍທ່ຽວໄດ້ ແຕ່ກໍເບິ່ງເວລາຈັ່ງຊີ້ນະ ກໍມີເວລາໃຫ້ເຮົາແດ່ຈັ່ງຊີ້ນະ. ຢູ່ໃນຄວາມພໍດີຫັ້ນນະເນາະ. ແມ່ນ. ຖ້າເວລາທີ່ວ່າເພິ່ນໂທມາຫຼິ້ນມາຫຍັງ ກໍແບບເພິ່ນຢາກວິດີໂອຄໍ ແບບເຫັນໜ້າເຫັນຕາ ກໍພ້ອມໃຫ້ເພິ່ນເຫັນໜ້າຢູ່ບໍ່? ໂດຍ ພ້ອມ. ກໍຊິມີແບບ FC ບາງສ່ວນທີ່ເພິ່ນວ່າໂທມາແລ້ວກໍຜູ້ສາວບໍ່ມັກໃຫ້ເບິ່ງໜ້າປະມານນີ້ຫັ້ນນະເນາະ. ອໍ ໂດຍ. ຈະເບິ່ງເປັນຄືບໍ່ ຫຼືວ່າເຮືອນຊານບ້ານຊ່ອງໄປເນາະ. ຄືທາງເຈົ້ານີ້ກໍເປີດໂອກາດໄປເລີຍເນາະ. ໂດຍ. ລືມຖາມ ເຈົ້າມີລູກບໍ່? ບໍ່ມີລູກເລີຍ. ບໍ່ມີລູກ. ຖ້າຜູ້ບ່າວທີ່ວ່າເພິ່ນມີແບບລູກຕິດ ເປັນພໍ່ຮ້າງພໍ່ໝ້າຍຫຍັງຊີ້ ກໍເຈົ້າໂອເຄບໍ່? ໂອເຄ ກໍບໍ່ໄດ້ລັງກຽດເອື້ອຍ ຄົນມີລູກເນາະ ຄົນເຮົາມັນມີຄອບມີຄົວແລ້ວ ມັນກໍບໍ່ໄດ້ມີໃຜຢາກເລີກຢາກປະກັນ ມັນຢູ່ທີ່ເຮົາບໍ່ເຂົ້າໃຈກັນ ໄປກັນບໍ່ໄດ້ຈັ່ງເລີກເນາະ. ຄືເຈົ້າກໍເຂົ້າໃຈແບບຈຸດໆນີ້ເນາະ. ແມ່ນ. ເພາະວ່າຜ່ານມາແລ້ວ. ເພາະວ່າຜ່ານມາແລ້ວ. ອັນນັ້ນເປັນຜູ້ຊາຍແບບຄົນແລກ ແລ້ວກໍຄົນດຽວນັ້ນບໍ່? ແມ່ນ. ທີ່ວ່າເຄີຍສ້າງຄອບຄົວຫັ້ນ? ແມ່ນ ເປັນຄົນດຽວ. ລົມແລ້ວກໍເອົາເລີຍບໍ່? ລົມກັນໄດ້ປີໜຶ່ງ. ກະດົນຢູ່ເດ້ຫະ ມັນກະດົນຢູ່ໃດເນາະ. ໂດຍ. ແຕ່ວ່າມັນ ກໍໄປກັນບໍ່ດົນ. ໄປກັນບໍ່ດົນ ເພາະວ່າອາດຊິ ເພິ່ນຄິດບໍ່ຄືເຮົາຫັ້ນແຫຼະ. ຕອນຊິວ່າແນວນີ້ຊະເອື້ອຍ ເຮົາກະ ຕອນນັ້ນເຮົາກະຍັງນ້ອຍເນາະ ອາດຊິແບບ ເຂົາຫຼິ້ນເຂົາກິນຢູ່ ແຕ່ກະຮັບໄດ້ ເພາະວ່າເຮົາຮັກເຮົາມັກເຂົາຈັ່ງຊີ້ນະ. ກໍເລີຍແບບຕັດສິນໃຈວ່າ ເຮົາຮັກເຮົາມັກຈັ່ງໃດກໍຢູ່ນຳກັນໄດ້ ແຕ່ພໍມື້ໜຶ່ງເຮົາຢູ່ເປັນຄອບເປັນຄົວແລ້ວຈັ່ງຊີ້ນະ ເຮົາກໍຢາກມີເຮືອນມີຊານ ຢາກສ້າງຄອບສ້າງຄົວເນາະ ເຮົາກໍຢາກມີ ແລ້ວເຮົາກໍຢາກຫາມາເຮັດເປັນຄອບເປັນຄົວຂອງເຮົາເອງຈັ່ງຊີ້ນະ. ຄັນຖາມວ່າຢູ່ກັບພໍ່ແມ່ບໍ່ ກໍຢູ່ໄດ້ບໍ່ ມັນກໍຢູ່ໄດ້ຢູ່ ແຕ່ເຮົາກໍຢາກສ້າງເປັນຂອງເຮົາເອງເນາະ. ແຕ່ວ່າເພິ່ນພັດຢາກໃຫ້ເຮົາຢູ່ນຳຈັ່ງຊີ້ນະ ຢາກໃຫ້ເຮົາຢູ່ນຳ ເຮົາກໍບອກຢູ່ວ່າເຮົາຢູ່ໄດ້ ເພາະວ່າຕອນນີ້ເພິ່ນຮຽນຢູ່ ກໍຢາກໄປຫາກ່ອນຈັ່ງຊີ້ນະ. ຄັນໄດ້ເງິນແລ້ວຈັ່ງມາເຮັດ ມາຄ້າຂາຍຢູ່ບ້ານ ຈັ່ງຢູ່ນຳກັນ. ອັນໃນຄວາມຄິດຕອນນັ້ນ. ແມ່ນ ແຕ່ເພິ່ນບັດຄືຊິແບບຖ້າບໍ່ໄດ້ຫັ້ນແຫຼະ. ແບບວ່າແບບມັນຫ່າງໄກ ແລ້ວແບບວ່າເຮັດໃຫ້ເຮົາແບບຄວາມຮູ້ສຶກປ່ຽນ. ແມ່ນ. ເຂົາພັດ ເຮົາພັດບໍ່ໄດ້ປ່ຽນໃດ ເຮົາຫາ ເຮົາຍັງຊິມາຫາເພິ່ນຄືເກົ່າຫັ້ນແຫຼະ ແຕ່ວ່າເພິ່ນຄືຊິແບບຄົນຫຼິ້ນຫັ້ນແຫຼະເນາະ. ຄົນຫຼິ້ນຄົນກິນ ແບບໄປຫຼິ້ນໄປທ່ຽວນຳໝູ່ ກໍໃຈເພິ່ນກໍຊິໄປແດ່ຫັ້ນແຫຼະ. ອາຍຸລຸ້ນລາວຄາວດຽວບໍ່? ອາຍຸເພິ່ນຊິໃຫຍ່ກວ່າເຮົາຢູ່ສອງ ໃຫຍ່ລຸ້ນເຮົານີ້ 2 ປີ. ແມ່ນ. ຕອນທີ່ວ່າເຮົາຄົບກັບເພິ່ນ ເຮົາກໍຮູ້ຢູ່ແລ້ວວ່າເພິ່ນເປັນປະມານໃດ. ແມ່ນ. ແຕ່ກໍຄິດວ່າຮັບໄດ້. ແມ່ນ ເພາະວ່າຕອນນັ້ນກໍຮັກມັກຫັ້ນແຫຼະເນາະ ເດັກນ້ອຍເນາະ. ບັດພໍມາລະດັບໜຶ່ງກໍຄິດຢາກໄດ້ບໍ່ບັດນີ້? ແມ່ນ ຄິດຢາກໄດ້ ຢາກເຮັດ. ເອົາ ຢາກສ້າງເປັນຄອບເປັນຄົວເປັນຂອງຕົວເອງຈັ່ງຊີ້ນະ. ຄວາມຄິດປ່ຽນບັດນີ້. ແມ່ນ. ບັດທີນີ້ພັດເຂົາພັດຍັງຢາກຫຼິ້ນໄດ້ບັດນີ້ເນາະ. ແມ່ນ. ແລະ ຫຼັກໆ ຄົນທີ່ຈະເຂົ້າມານີ້ຢາກໄດ້ຄົນທີ່ວ່າມີອາຊີບການງານເທົ່ານັ້ນບໍ່ ຫຼືວ່າຊາວໄຮ່ຊາວນາ ທຳມາຄ້າຂາຍກໍໄດ້? ໄດ້ເບິດເອື້ອຍ ຢູ່ທີ່ຄວາມເຂົ້າໃຈກັນເນາະ. ເນັ້ນທີ່ຄວາມເຂົ້າໃຈລ້ວນໆແມ່ນບໍ່? ເຂົ້າໃຈແລ້ວກໍຊ່ອຍເຮົາແດ່ ອະໄລປະມານນັ້ນ. ຄວາມຮັກອອນລາຍນີ້ກໍຄິດວ່າມັນແບບຈະເປັນໄປໄດ້ ແບບວ່າ ສຳລັບເຮົາຄິດນະ ຄິດວ່າຈະເປັນໄປໄດ້ຢູ່ບໍ່? ຄິດວ່າຈະເຊື່ອໃຈເຊິ່ງກັນແລະກັນຢູ່ບໍ່? ເພາະວ່າເຮົາເຄີຍຫ່າງກັນແບບນີ້ນະ ເພາະວ່າສ່ວນຫຼາຍນີ້ເພິ່ນຈະຢູ່ໄກເຮົາເນາະ ອາດຈະມາຫາເຮົາດຸບໍ່ໄດ້ເດ້. ໂດຍ. ຫຼືບາງຄົນເພິ່ນກໍຢູ່ຕ່າງປະເທດ ແຕ່ວ່າເພິ່ນກໍຢາກມີແຟນເປັນສາວລາວເນາະ. ໂດຍ. ເປັນ 2 ປີ 3 ປີຈັ່ງໄດ້ມາຫາເທື່ອໜຶ່ງ ກໍຊິແບບ ກ້າວ່າຈະຊື່ສັດຕໍ່ເພິ່ນໄດ້ຢູ່ບໍ່? ໄດ້ເດ້ເອື້ອຍ ສຳລັບເຮົາ ມັນຢູ່ທີ່ເຮົາລົມກັນ ຄຸຍກັນ ເຂົ້າໃຈກັນ. ແລ້ວກະມັນບໍ່ແມ່ນວ່າຊິລົມໃຜກໍໄດ້ຫັ້ນນະ ຄຸມື້ນີ້ບໍ່ໄດ້ຄິດວ່າຊິລົມໃຜກໍໄດ້ ບໍ່ໄດ້ຫຼິ້ນໆຈັ່ງຊີ້ນະ ອາຍຸກໍປານນີ້ແຫຼະເນາະ. ບໍ່ຢາກລົມໄປເລື້ອຍໆແລ້ວບໍ? ແມ່ນ ບໍ່ຢາກລົມໄປເລື້ອຍໆເລີຍ ຈັກຊິລົມໄປເຮັດຫຍັງເລື້ອຍໆເນາະ. ເສຍເວລາເຮົານຳ ເສຍເວລາເຂົານຳ. ໂດຍ ໃນຄວາມຄິດນີ້ ຖາມວ່າໃນອະນາຄົດເນາະ ຢາກໄປຢູ່ນຳເພິ່ນບໍ່ ຫຼືວ່າຢາກໃຫ້ເພິ່ນມາຢູ່ນຳເຮົາ? ໃນຄວາມຄິດຂອງເຮົາບໍ? ແມ່ນ. ເຮົາຢາກຢູ່ ເຮົາຢາກໃຫ້ເພິ່ນມາຢູ່ນຳເຮົາໄດ໋ ແບບໄປມາຫາກັນກໍໄດ້ ເພາະວ່າເຮົາຢາກຢູ່ນຳພໍ່ນຳແມ່ ເພາະວ່າພໍ່ເພິ່ນກໍບໍ່ສະບາຍ ພໍ່ແມ່ຈັກຊິຢູ່ນຳເຮົາໄດ້ດົນປານໃດຊີ້ນະ. ຢາກແບບເບິ່ງພໍ່ກັບແມ່ກ່ອນເນາະ. ແມ່ນ. ແຕ່ບໍ່ຮູ້ວ່າອະນາຄົດມັນກໍຍັງໄກເນາະ. ແມ່ນ. ມັນກໍສາມາດປ່ຽນໄດ້ຕະຫຼອດເນາະ. ແມ່ນ. ແລະ ຖ້າວ່າເພິ່ນຢາກຊວນໄປຫຼິ້ນ ກໍເຈົ້າກໍສາມາດໄປໄດ້ເປັນບາງຄັ້ງບາງຄາວບໍ? ໄປໄດ້ ໂດຍ. ເລື່ອງວຽກເຮືອນວຽກຊານນີ້ກໍເຮັດເປັນເບິດເລີຍ? ເຮັດເປັນເບິດ ແນວຢູ່ແນວກິນກໍເຮັດເປັນເບິດ. ໂອ້ ເກັ່ງອີ່ຫຼີເນາະ. ອາຍຸເພິ່ນເທົ່ານີ້ ແຕ່ວ່າຜ່ານມາຫຼາຍເນາະ ແບບວ່າເຮັດວຽກເຮັດງານນີ້ກໍຜ່ານມາ ອາຍຸ 24 ນີ້ຄິດຢາກໄດ້ຢາກມີແລ້ວຕອນນີ້ເນາະ. ແມ່ນ. ບໍ່ຄືກັນເນາະ ແຕ່ລະຄົນກໍບໍ່ມັກໄປຫຼິ້ນໄປທ່ຽວບໍ່ ແບບປາຕົງປາຕີ້ບໍ່? ບໍ່ ບໍ່ໄດ້ໄປເລີຍ. ກໍມີກິນຢູ່ບາງເທື່ອ ແຕ່ວ່າກິນນຳໝູ່ນຳຄູ່ຈັ່ງຊີ້ນະ. ນຳຄູ່ໃນເຮືອນ ແລ້ວກໍມານອນ ບໍ່ໄດ້ແບບໄປຫຼິ້ນໄປທ່ຽວໃນແບບຮ້ານອາຫານ ແລ້ວກໍໄປເລີຍຈັ່ງຊີ້ນະ. ແຕ່ວ່າດົນໆເທື່ອກິນ. ກໍໄປຢູ່ສັງສັນເລັກນ້ອຍ. ກິນເຫຼົ້າກິນເບຍໄດ້ປົກກະຕິເນາະ? ໄດ້. ຫຼືວ່າມີແບບໂລກປະຈຳໂຕບໍ່? ບໍ່ມີເລີຍ. ໂທ້ ຫຼາຍຄົນກໍຊິບໍ່ເຊື່ອວ່າເຈົ້າຄືໂສດມາດົນແທ້ ແບບຄົນຜູ້ເຈົ້າຜູ້ງາມແຮງເດ້. ເຮັດແຕ່ວຽກ. ກ ເອື້ອຍບໍ່ໄດ້ອອກໄປໃສເນາະ. ຄ່ຳມາກໍແບບມາເຮືອນ. ແມ່ນ. ງານເຮົານີ້ເລີ່ມຈັກໂມງງານເຮົາ? ອັນເຮັດ ເຮົາຕ້ອງຕື່ນຕັ້ງແຕ່ 6 ໂມງ ເພື່ອມາຕຽມແບບກາຟົງກາແຟໃຫ້ເພິ່ນຊີ້ນະ ແລ້ວກະເພິ່ນຊິມີອາມ່າເນາະ ເພິ່ນຊິໄປອອກກຳລັງກາຍ ກໍມາຕຽມຊຸດຕຽມຫຍັງໃຫ້ເພິ່ນ ແລ້ວກະ 7 ໂມງເຄິ່ງກໍເປີດຮ້ານ ແລ້ວກໍຂາຍເຄື່ອງ. ອໍ ບໍ່ໄດ້ຢູ່ເລີຍ ບໍ່ໄດ້ຢູ່ບໍ່ໄດ້ເຊົາ ຕັ້ງແຕ່ຕື່ນນະນີ້ເນາະ ຕັ້ງເຮັດຫັ້ນເຮັດນີ້ ເຮັດຫັ້ນເຮັດນີ້ຈັ່ງຊີ້. ໂດຍ ເຮັດຕະຫຼອດ. ແບບບໍ່ໄດ້ຄິດທໍ້ບໍ່ໃນໃຈເຮົາກະ? ກໍບໍ່ໄດ້ ກໍບໍ່ໄດ້ເມື່ອຍປານໃດ ເພິ່ນກໍດີນຳຫັ້ນນະ. ເພິ່ນດີນຳ ແລ້ວກໍເຮັດໄດ້. ມີກຳລັງໃຈຢູ່ຫວ່າງທີ່ວ່າເພິ່ນດີເນາະ. ແມ່ນ ເພິ່ນກໍນິໄສດີນຳ. ວຽກແບບວ່າວຽກມັນກໍພໍເຮັດໄດ້ຢູ່ ບໍ່ໄດ້ໜັກປານໃດ. ໂດຍ. ຄືຂາຍເສື້ອຜ້ານີ້ແບບວ່າມີລູກນ້ອງຫຼາຍຄົນບໍ່ ຫຼືວ່າມີແຕ່ເຮົາເລີຍທີ່ວ່າ? ກໍມີສາມສີ່ຄົນ ແຕ່ວ່າເພິ່ນກໍມີເປັນຄອບເປັນຄົວໄປແລ້ວ ແຕ່ວ່າວຽກເຮືອນອີ່ຫຍັງກໍມີແຕ່ເຮົາເຮັດ ເພາະວ່າເຮົາຢູ່ນຳເພິ່ນຜູ້ດຽວນະ. ມີແຕ່ປະມານນັ້ນແຫຼະເນາະ. ຫາກຊ່ວງນີ້ກະເພິ່ນວ່າງຕະຫຼອດ ສາມາດທັກມາໂອ້ມາລົມໄດ້. ໂດຍ. ກາງຄືນນອນເດິກຢູ່ບໍ່? ກໍປະມານ 8-9 ໂມງ 9 ໂມງກໍນອນ ສູງສຸດ. ແມ່ນລົມໄດ້ແຕ່ປະມານນັ້ນ ແລ້ວກໍຕ້ອງໄດ້ນອນແລ້ວ. ໂດຍ. ເດິກກວ່າຫັ້ນກໍຊິໄດ້ຢູ່ປະມານ 9 ໂມງເຄິ່ງ 10 ໂມງໄດ້ຢູ່. ເພາະວ່າຕໍ່ໄປນີ້ອາດຈະແບບວ່າໄດ້ນອນເດິກ ໄດ້ແບບວ່ານອນເດິກປະຈຳ. ພ້ອມຢູ່ບໍ່ເລີຍ? ພ້ອມຢູ່ ຄັນເຮົາບໍ່ໄດ້ເຮັດຫຍັງ ຖ້າເຮັດວຽກກໍຕ້ອງເຂົ້າໃຈ ເພາະວ່າມັນກໍຊິເມື່ອຍແດ່ເນາະ. ມັກຢູ່ບໍ່ແບບວ່າຜູ້ຊາຍທີ່ແບບວ່າໂທມາດຸ ໂທມາເລື້ອຍ ອີ່ຫຍັງປະມານນີ້? ມັກໃຫ້ໂທຢູ່ ແຕ່ວ່າບາງເທື່ອເຮົາເຮັດວຽກເຮັດງານກໍຕ້ອງເຂົ້າໃຈເຮົາຊີ້ນະ. ເພາະວ່າເຮົາກໍບໍ່ໄດ້ວ່າງຕະຫຼອດດອກ ເພາະວ່າເຮົາມາເຮົາກໍຕ້ອງເອົາຂອງກິນໄປສົ່ງພໍ່ ໄປຊື້ຂອງກິນຢູ່ຕະຫຼາດ ອີ່ສັງໄປສົ່ງລາວຈັ່ງຊີ້ນະ ເຮັດວຽກເຮືອນວຽກຊານ ຄັນເຮົາວ່າງເຮົາກໍໂທກັບໄດ້. ຄວາມໝາຍວ່າແບບໂທໄດ້ເນາະ ແຕ່ແບບວ່າ ຖ້າວ່າບອກວ່າບໍ່ວ່າງກໍຄືຢາກໃຫ້ເຂົ້າໃຈ. ໂດຍ. ກໍຊິປະມານນັ້ນເນາະທຸກຄົນ. ແນວໃດກໍຢ່າລືມຮັບແອັດເພິ່ນແດ່ເດີ. ໂດຍ. ລາຍນີ້ຕັ້ງຮຽບຮ້ອຍແລ້ວບໍ່? ຕັ້ງແລ້ວເອີຍ. ອໍ ໂອເຄຊະເນາະ. ສຳລັບຄົນໃດທີ່ວ່າຢາກຄຸຍກັບເພິ່ນເນາະ ກໍສາມາດທັກມາເອົາຊ່ອງທາງຕິດຕໍ່ໄດ້ເນາະ ເປັນລາຍເນາະ. ໂດຍ ເປັນລາຍ. ເບີກໍມີບໍ່? ເບີເຮົາຍັງບໍ່ໄດ້ຊື້ໃສ່ຊ້ຳ. ເອົາແບບເບີແອັບເບີຫຍັງນີ້ນະ? ອໍ ເຮົາຍັງບໍ່ໄດ້ຕັ້ງ ເຮົາມີແຕ່ລາຍເລີຍ. ຄືຍັງບໍ່ໄດ້ປ່ຽນຊິມບໍ່? ແມ່ນ ຍັງບໍ່ໄດ້ຊື້ຊິມໃສ່ເລີຍ. ເອົ້າ ເຮັດແນວໃດເວລາເຮົາຫຼິ້ນນີ້? ເຮົາບໍ່ເຊື່ອມນຳໝູ່. ວ່າຊິອອກໄປຊື້ແຫຼະ ພໍດີເອື້ອຍມາກ່ອນ. ຫາກໍມາແຕ່ໄທໄດ້ຈັກມື້? ເຮົາມາມື້ວານນີ້ ສົດໆຮ້ອນໆ.